ສະບາຍດີ, ຍິນດີຕ້ອນຮັບເຂົ້າສູ່ຊ່ອງລາວອອສຊີ ສຳລັບຄົນລາວຊາວພຸດຢູ່ຕ່າງປະເທດ, ໂດຍສະເພາະກໍແມ່ນລັດວິກຕໍເຣຍ ປະເທດອອສເຕຣເລຍ ເມືອງເມວເບີນເນາະ. ເຊິ່ງຊ່ອງຜູ້ຂ້າອາດຕະມາພາບກໍຈະໄດ້ນຳສະເໜີກ່ຽວກັບບຸນຮີດຄອງປະເພນີຮີດ 12 ຄອງ 14 ເນາະ, ປະເພນີລາວທີ່ຢູ່ຕ່າງປະເທດ ຫຼືວ່າຢູ່ຕ່າງແດນເນາະ, ມານຳສະເໜີໃຫ້ບັນດາສັດທາຍາດໂຍມ ແລະ ທ່ານຜູ້ຊົມໄດ້ຮັບເບິ່ງ ຮັບຊົມ ຮັບຟັງນຳກັນເນາະ. ເຊິ່ງມື້ນີ້ຈະພາທ່ານຜູ້ຊົມມາເບິ່ງບັນຍາກາດບຸນຫໍ່ເຂົ້າປະດັບດິນເນາະ, ຫໍ່ເຂົ້າປະດັບດິນ ຫຼືວ່າບຸນເດືອນເກົ້າເນາະ. ຄົນລາວຊາວພຸດເຮົາຢູ່ຕ່າງປະເທດກະເຮັດເຊັ່ນດຽວກັນເນາະ. ໃນເບື້ອງຕົ້ນກະໃນພິທີມື້ນີ້ກໍຈະມີການໄຫວ້ພະຮັບສິນ ແລ້ວກະຖວາຍເຂົ້າບິນທະບາດ, ຖວາຍເຂົ້າປະດັບດິນ, ຕົ້ນກາລະພຶກ, ເຄື່ອງທະຍະທານຕ່າງໆເນາະ. ຄູບາອາຈານກໍຈະໄດ້ສູດປະລິດຕະມຸງຄຸນ ແລ້ວກະຫຼັງຈາກນັ້ນກະຟັງພະທຳມະເທດສະໜາເນາະ, ຄາລະວະຮັບພອນຢາດນ້ຳ ຖືວ່າຈົບພິທີທາງສາສະໜາເນາະ. ໃນເບື້ອງຕົ້ນເຮົາກໍຈະໄດ້ເລີ່ມພິທີແລ້ວເນາະ, ໃນຮອດເວລາ 10 ໂມງພໍດີ. ຕອນນີ້ເຮົາກໍໄດ້ເວລາເຂົ້າສູ່ພິທີທາງສາສະໜາແລ້ວເນາະ. ທາງພໍ່ຕູ້ສິລະວັດ ຄືພໍ່ອອກສົນ ກໍໄດ້ນຳພາໄຫວ້ພະຮັບສິນສັກເຄເທວະດາຕາມລຳດັບພິທີເນາະ. ເຊິ່ງບຸນຫໍ່ເຂົ້າປະດັບດິນ ເຊິ່ງເປັນບຸນປະເພນີລາວອັນດີງາມເນາະ ທີ່ເຄີຍປະຕິບັດກັນມາ, ໂດຍສະເພາະກໍແມ່ນຄົນລາວຊາວພຸດເຮົາເຊື່ອກັນວ່າ ເປັນການເຮັດບຸນອຸທິດໃຫ້ແກ່ຍາດພີ່ນ້ອງທີ່ລ່ວງລັບດັບຂັນໄປ ທີ່ມາລໍຖ້າຮັບສ່ວນບຸນສ່ວນກຸສົນຈາກຍາດຕິພີ່ນ້ອງຢູ່ເນາະ. ທັງຄົນລາວຊາວພຸດຢູ່ຕ່າງປະເທດກໍເຊັ່ນດຽວກັນເນາະ, ມັນກໍເຮັດບຸນປະເພນີຄືກັນກັບບ້ານເຮົາເນາະ. ມື້ແທ້ກໍແມ່ນມື້ 14 ຄ່ຳ ຫຼືວ່າແຮມ 14 ຄ່ຳເດືອນເກົ້າເນາະ. ຫຼັງຈາກຖວາຍເຂົ້າໃສ່ບາດແລ້ວ, ພະສົງເຮົາກໍຈະໄດ້ສູດປະລິດຕະມຸງຄຸນເນາະ ເພື່ອເປັນສິລິມຸງຄຸນໃນງານຫໍ່ເຂົ້າປະດັບດິນໃນຄັ້ງນີ້ເນາະ. ຫຼັງຈາກສຳເລັດພິທີບຸນຫໍ່ເຂົ້າປະດັບດິນຢູ່ທີ່ວັດໃໝ່ພຸດທະວົງແລ້ວເນາະ, ທາງຄູບາອາຈານເຮົາກໍຈະໄດ້ກັບວັດເນາະ. ເນື່ອງຈາກວ່າຢູ່ທີ່ວັດລາວເມວເບີນຂອງພວກເຮົາກໍມີງານບຸນຕໍ່ເນາະ, ກໍຄືບຸນເຂົ້າແຈກ ຫຼືວ່າບຸນແຈກເຂົ້າເນາະ. ອັນນີ້ເຮົາຈະໄດ້ກັບດ້ວຍລົດໄຟເນາະ, ລົດໄຟນີ້ກໍຍາວໆເນາະ. ສະນັ້ນຂໍຂອບໃຈເນາະ ທີ່ຕິດຕາມຮັບຊົມເນາະ, ກໍກົດໄລກົດແຊໃຫ້ແດ່ເດີ ຊ່ອງລາວ ຊ່ອງຄົນລາວຊາວພຸດຢູ່ອອສເຕຣເລຍເນາະ.